ຈົບ ມ.7 ແລ້ວບໍ່ມີເງິນຮຽນຕໍ່, ພໍ່ແມ່ບໍ່ສາມາດສົ່ງຮຽນໄດ້, ແຕ່ເຮົາຢາກຮຽນ ແລະ ຢາກພັດທະນາຕົວເອງ. ນີ້ເລີຍ, ທຶນການສຶກສາຟຣີ 100%, ທາງທຶນຈະຮັບຜິດຊອບຄ່າໃຊ້ຈ່າຍຕ່າງໆທັງໝົດໃນການຮຽນຂອງເຮົາ, ຕັ້ງແຕ່ປີ 1 ຈົນຮອດປີ 4. ຖ້າໃຜຮຽນສາຂາ 5 ຫຼື 6 ປີ ກໍໄດ້ຄືກັນ. ແລ້ວຈະເຮັດຈັ່ງໃດສະໝັກໄດ້ທຶນລະ? ງ່າຍໆ ສະໝັກເລີຍ. ກ່ອນອື່ນເຮົາຈະຕ້ອງໄປອ່ານເງື່ອນໄຂ ແລະ ວິທີການສະໝັກຂອງເຂົາເຈົ້າກ່ອນ. ເງື່ອນໄຂໃນການສະໝັກທຶນ: ໜຶ່ງ ມີສັນຊາດລາວ, ອາຍຸບໍ່ເກີນ 25 ປີ. ສອງ ກຳລັງຮຽນຢູ່ຊັ້ນ ມ.7, ຈົບ ມ.7 ມາໄດ້ຫຼາຍປີ, ປະກອບອາຊີບຫຍັງກໍສະໝັກໄດ້ເດີ້. ສາມ ຄອບຄົວຍາກຈົນ, ພໍ່ແມ່ບໍ່ສາມາດສົ່ງຮຽນລະດັບປະລິນຍາຕີໄດ້. ສີ່ ບໍ່ເຄີຍໄດ້ຮັບໃບປະກາດປະລິນຍາຕີມາກ່ອນ. ຫ້າ ຄະແນນສະເລ່ຍ ມ.5 ມ.6 ມ.7 ບໍ່ໃຫ້ຫຼຸດ 7.00. ຫົກ ຖ້າໃຜເລືອກຮຽນສາຂາທີ່ມີເລກ ເຄມີ ຟີຊິກ, ຕົວຢ່າງຄື ວິສະວະກຳສາດ, ສະຖາປັດ ຫຼືວ່າແພດສາດ, ຄະແນນສະເລ່ຍ ມ.5 ມ.6 ມ.7 ກໍຈະຕ້ອງສູງກວ່າ 7.00. ເຈັດ ບໍ່ໄດ້ຮັບທຶນ 100% ຈາກອົງກອນອື່ນ. ແປດ ບໍ່ມີແຜນໄປຮຽນຕ່າງປະເທດ ຫຼື ຍ້າຍໄປຢູ່ຕ່າງປະເທດ ຫຼື ຈະໄປເຮັດວຽກໃນຄະນະທີ່ເຮົາຮຽນຢູ່. ເກົ້າ ນັກສຶກສາ ຫຼືວ່ານັກຮຽນຈະຕ້ອງຮັບຜິດຊອບຄ່າໃຊ້ຈ່າຍທັງໝົດໃນການສະໝັກທຶນ ແລະ ສອບເສັງເຂົ້າມະຫາວິທະຍາໄລຕາມທີ່ເຮົາຕ້ອງການ ແລະ ເຮົາເລືອກຮຽນ. ວິທີສົ່ງໃບສະໝັກງ່າຍໆເລີຍ, ມີສອງແບບ, ໜຶ່ງ ແບບອອນລາຍ, ສອງ ແບບອອບລາຍ. ເປັນແນວໃດລາຍລະອຽດ ເຮົາຈະມາເບິ່ງນຳກັນ.